ແສນໜຶ່ງເດີ. ໂດຍ. ກ່ຽວກັບເລື່ອງຕອນທີ່ບ່າວລາວຊິຊື້ດິນໃຫ້ນ້ອງໂອນີ້ ທາງບ່າວລາວນີ້ໄດ້ບອກໄດ້ແຈ້ງບ່າວແສນຢູ່ບໍ່ ວັນ ແລະ ເວລາຊິຊື້ດິນ? ອໍ ອັນນີ້ບໍ່? ແມ່ນ. ອັນນີ້ກະບອກ. ບອກບໍ່? ໂດຍ ບອກ ບອກວ່າຊິຊື້ມື້ນີ້ນະ. ໂດຍ ໂດຍ. ແຕ່ວ່າເຮົາມາບໍ່ທັນ. ມາບໍ່ທັນເນາະ ເພາະວ່າມັນແຕ່ເຊົ້າພຸ້ນເນາະ. ແມ່ນ ມັນແຕ່ເຊົ້າ ແຕ່ວ່າກໍບໍ່ເປັນຫຍັງ ເຮົາຊື້ແລ້ວ ແລ້ວກໍແລ້ວໄປ. ແມ່ນໆ ນະ. ຂະໜາດບ່າວລາວຍັງອັນ ສີຂີ້ຫູຂີ້ຕາບໍ່ຢາກລຸກຫັ້ນນະ ມັນເຊົ້າໂພດ. ເວົ້າຕົງໆ ພີ່ນ້ອງເອີຍ. ແຕ່ກໍໄດ້ມາເນາະ. ແມ່ນໆ ບໍ່ ກໍບ່າວລາວກໍບອກເບິດນັ້ນແຫຼະ ທັງບ່າວແສນ ບ່າວວຽງ ຫັ້ນນະ ກໍບອກເບິດຢູ່ພີ່ນ້ອງ. ແມ່ນ ເພາະວ່າເພິ່ນກໍແຈ້ງໄວ້ເບິດເດ້ ມື້ນັ້ນນະເນາະ ວ່າໃນມື້ນັ້ນ ຖ້າວ່າຜູ້ໃດມາທັນກໍທັນເນາະ. ແມ່ນ. ຖ້າບໍ່ທັນແລ້ວກໍແລ້ວໄປພີ່ນ້ອງ. ແມ່ນໆ ເພາະມັນມີຜູ້ໃຫຍ່ບາງຄົນໄປຄອມເມັນວ່າ ບ່າວລາວນີ້ແອບຊື້ ແອບອີ່ຫຍັງ ລັກຊື້ກັນງຽບໆ ອີ່ຫຍັງປະມານນີ້ນະ. ໂອ້. ບໍ່ແຈ້ງທີມງານ ບໍ່ແຈ້ງບ່າວແສນ ບ່າວວຽງ ອີ່ຫຍັງປະມານນີ້ຫັ້ນນະ. ເພິ່ນໄປເວົ້າແບບນີ້ ມັນກໍເລີຍແບບ ວ່າໃນມື້ນັ້ນນະ ແຕ່ວ່າໃນມື້ນັ້ນກໍຄືເວົ້າແຫຼະເນາະ. ແມ່ນ. ເພິ່ນໄດ້ແຈ້ງແລ້ວ ແຕ່ວ່າເຮົາກໍມາບໍ່ທັນອັນນັ້ນ. ສະບາຍດີ ສະບີດາຍ ສະຫວັດດີ FC ພໍ່ແມ່ພີ່ນ້ອງທີ່ຮັກແພງເບິດສູ່ຄູ່ສູ່ຄົນເດີ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວລາວພາເພີນພີ່ນ້ອງເອີຍເນາະ. ມາພົບມາພໍ້ກັນຄືເກົ່າຫັ້ນແຫຼະ ຍາມແລງໆ ມື້ນີ້ກໍດີ ກໍມາຊ່ວງແລງໆ ໄດ໋ ເພາະວ່າເຮົາມື້ນີ້ເນາະ ມື້ນີ້ພາລູກໆໄປທ່ຽວພີ່ນ້ອງເອີຍເນາະ. ວັນເດັກກໍແມ່ນຫັ້ນແຫຼະ ພາລູກໆໄປທ່ຽວ ໄປຫຼິ້ນນ້ຳຫຼິ້ນຫຍັງຫັ້ນແຫຼະ. ກັບມາກໍ 4-5 ໂມງແລງແລ້ວເນາະ ກັບມາຮອດເຮືອນກໍ 4-5 ໂມງແລງ. ໝູກະຫຼຸດບາດນີ້ແຫຼະ ໄປໄລ່ໝູກໍເລີຍບໍ່ໄດ້ເຂົ້າມາຈັກເທື່ອນະ. ໄລ່ໝູຈົນເມື່ອຍພີ່ນ້ອງເອີຍເນາະ ກວ່າຊິໄດ້ເພິ່ນ ຈົນໂຊຖິ້ມແຫຼະ. ຖ້າຜູ້ໃດຕິດຕາມນະ ໝູທີ່ບ່າວລາວເອົາມາແຕ່ນຳນາງແດງ ທ້າວແຕງເພິ່ນນັ້ນແຫຼະ ໃຫ້ມານະ ມັນຫຼຸດ ຫຼຸດໄປແລ້ວໄປໄລ່ບາດນີ້ເນາະ ຈົນເມື່ອຍເຮົາກໍດີເນາະ. ກໍເລີຍຈັບໝູແລ້ວ ແລ້ວກໍຜູກມັນ ແລ້ວກໍເຂົ້າມານີ້ແຫຼະ ເຂົ້າມານີ້ເນາະ. ທາງນີ້ກໍຄືຊິຄິດວ່າເຮົາບໍ່ໄດ້ມາຫັ້ນແຫຼະເນາະ FC ບາງຄົນກໍໜ້າຊິລໍບ່າວລາວຢູ່ວ່າ ຄືບໍ່ເຂົ້າມາຫານ້ອງໂອແດ່ ຈັ່ງຊັ້ນຈັ່ງຊີ້ເນາະ. ເຂົ້າເດີພີ່ນ້ອງເດີ ເຂົ້າ ແຕ່ວ່າບໍ່ທັນໄດ້ຮອດເວລາເຂົ້າເນາະ. ຢູ່ໃກ້ກັນ ຢູ່ບ້ານດຽວກັນຢູ່ ແຕ່ວ່າຍັງບໍ່ມີເວລາເຂົ້າມາເນາະ. ນອກຈາກວ່າມື້ນີ້ມັນກໍຖືກວັນສຳຄັນຂອງອັນລູກໆແດ່ຫັ້ນນະ ກໍເລີຍພາກັນໄປທ່ຽວ ມັນກໍເລີຍແບບຫຼາຍໆຢ່າງພີ່ນ້ອງເອີຍເນາະ. ກໍບໍ່ເປັນຫຍັງເດີພີ່ນ້ອງເອີຍ ຂອບບຸນຂອບຄຸນ FC ເນາະ ເບິດສູ່ຄູ່ສູ່ຄົນ ທັງຜູ້ເກົ່າ ແລະ ກັບຜູ້ໃໝ່ເນາະ ຜູ້ໃຫຍ່ໃຈດີໃຈບຸນທັງຫຼາຍ ຂອບຄຸນ ຂອບມົກຂອບໃຈທຸກກຳລັງແຮງໃຈເດີພີ່ນ້ອງເອີຍເນາະ. ບ່າວແສນກະກຳລັງຊິເມືອວ່າຊັ້ນ ເຮົາເຂົ້າມານີ້ກະບໍ່ມີໃຜແລ້ວເນາະ ເຫຼືອແຕ່ບ່າວແສນກັບອັນສາວ ອັນນ່າ ນາງດົງໝາກແງວກໍເມືອແລ້ວ ບ່າວແສນກໍຊິເມືອແລ້ວວ່າຊັ້ນ. ເອົາມາ ເມືອດີ ເມືອແລ້ວບໍ່? ກຳລັງຊິຫັນນັ້ນ ກຳລັງຊິຫັນກ້ອງໄປໃສ່ ຮະ? ກຳລັງຊິຫັນກ້ອງໄປໃສ່ຈັກເລັກຈັກນ້ອຍວ່າ ເປັນຈັ່ງໃດເຫັນບ່າວລາວເຂົ້າມາວ່າເມືອແລ້ວເຂົາວ່າ. ເອົາ ເຫັນວ່າເພິ່ນ ມື້ວານນີ້ກໍຊິບໍ່ວ່າຊິນັ້ນຢູ່ດອກ ເຫັນເພິ່ນ ເຫັນວ່າກາວຽກຢູ່ກໍເລີຍຢ່າແລ້ວນະ ກໍເລີຍເມືອເລີຍມື້ວານນີ້. ສະບາຍດີເດີພີ່ນ້ອງເດີ. ໂດຍ ໂດຍ ມາແຕ່ເຊົ້າພຸ້ນບໍ່? ມາ ໂອ້ ຖືວ່າມື້ນີ້ເຊົ້າ ມາກໍ ມາທຳພາລະກິດເນາະ. ແມ່ນ ມາທຳພາລະກິດ ມາເຫັນຊ່າງເພິ່ນມາທາງນັ້ນ ກໍເລີຍຟ້າວມາຫັ້ນນະ. ໂດຍ ໂດຍ. ແຕ່ວ່າກໍມາກັນຫຼາຍຄົນຢູ່ມື້ນີ້ກໍ ແຕ່ວ່າເມືອເບິດແລ້ວ. ອໍ ມາໃຜມາມັນ. ແມ່ນ. ແຕ່ວ່າໝູ່ກໍເມືອກ່ອນເບິດແລ້ວ. ບາງເທື່ອມັນເມືອບໍ່ພ້ອມກັນເດ້ຈ້ະ ກໍເລີຍຕ່າງຄົນຕ່າງມາ. ແມ່ນໆໆ. ບາງທີກໍມາແລ້ວ ແຕ່ວ່າເມືອແລ້ວ ສາລີກໍມາແລ້ວກໍເມືອແລ້ວ. ໂອ້ ມັນແບບ ມັນກໍເປັນສ່ວນໂຕເນາະ ແບບນີ້ເນາະ. ເວລາເຮົາແບບວ່າມີວຽກໄປຫັ້ນໄປນີ້ ມັນກໍສະບາຍຫັ້ນນະ. ຄົນຟ້າວຊີ້ນະ ແມ່ນ ເປັນນຳເຮືອນນຳຊານ ແບບວ່າມາໄດ້ໜ້ອຍໜຶ່ງແລ້ວກໍເມືອຊີ້ນະ. ບໍ່ຕ້ອງເລັ່ງຕ້ອງລີບກັນເນາະ. ແມ່ນໆ ທີ່ແຕ່ບາງເທື່ອມັນເມືອບໍ່ຕົງກັນ ນີ້ຄັນເຮົາມາແບບຊີ້ບັດ ຜູ້ໃດຟ້າວກໍເມືອກ່ອນຊີ້ນະ. ແມ່ນໆໆ. ແຕ່ມັນກໍເປັນບາງມື້ ມັນກໍບໍ່ໄດ້ສະເໝີໄປ. ແມ່ນ ເປັນຄວາມຄິດທີ່ຖືວ່າດີ ຖືວ່າດີແຫຼະແບບນີ້ນະ. ໂດຍ. ຄັນບໍ່ມີວຽກມີຫຍັງ ເຮົາກໍມານຳກັນເນາະ. ແມ່ນໆ. ອໍ ອັນນີ້ນີ້ ກຳລັງມາແລ້ວ ວ່າລາວກະ ແມ່ນ ເຮົາກໍມາຊ່ວງຄ່ຳ ເຊາະມາຍາມຄ່ຳ ໆ. ບໍ່ ມາຍາມຊ່ວງນີ້ກໍໂອເຄຢູ່ແລ້ວ ເວລາເຮົາຖ່າຍຄລິບມັນກໍບໍ່ຮ້ອນ. ແມ່ນ. ແມ່ນ ມັນກໍບໍ່ຮ້ອນ. ບໍ່ຮ້ອນ. ຄືຊ່ວງອັນວ່າຕອນເວັນໆ ບັດສູ້ກັບຄວາມຮ້ອນຄວາມແດດດີໆເດ້ ມັນກໍ ໂທລະສັບມັນກໍແບບຢາກຕັດ. ແມ່ນໆ. ມັນຮ້ອນແຮງ. ກໍແມ່ນນັ້ນແຫຼະ ແຮ່ງດີໄອໂຟນນີ້. ໂອ້ ຕັດແຫຼະ. ທັງຕັດທັງໂຫຼດຄລິບກໍບໍ່ໄດ້ອີກ ບໍ່ໄປບໍ່ມາ. ໂດຍ ອັນນີ້ສຳລັບເຄື່ອງບ່າວລາວເດີ. ຖ້າເຮົາໃຊ້ແບບໃຊ້ງານຫຼາຍມັນຮ້ອນໄວເນາະ. ແມ່ນ. ໄປທາງໃດແດ່ມື້ນີ້? ມື້ນີ້ບໍ່ ມື້ນີ້ພາລູກໄປທ່ຽວມື້ນີ້ນະ. ໂອ້ ພາລູກໄປທ່ຽວສວນສຸລິນສຸກຫັ້ນແຫຼະ. ໂອ້ ຢູ່ໃສນະ? ຍັງ ສວນນ້ຳສຸລິນສຸກຫັ້ນເດ້. ສຸລິນສຸກ ທາງເຂົ້າສະຫວັນຫັ້ນເດ້. ຢູ່ ໂອ້ ໝ່ອງອັນໃກ້ອັນສວນສັດນະບໍ່? ແມ່ນ ຫັ້ນແຫຼະ. ວັນເດັກເດ້ ບ່າວແສນ ຍັງບໍ່ທັນໄດ້ເຄີຍເຂົ້າໄປ. ບ່າວແສນບໍ່ໄດ້ພາລູກໄປບໍ່ມື້ນີ້ ວັນເດັກເດ້? ບໍ່ໄດ້ຮູ້ຈັກຮອດວ່າວັນເດັກມື້ນີ້ນະ. ຄັກແນ່ອີ່ຫຼີບາດນີ້ເນາະ. ວັນເດັກໄດ໋ ບ້ານເຮົາໄດ໋. ໂອ້ຍເນາະ ພີ່ນ້ອງເອີຍ. ລືມບໍ່ ຫຼືວ່າຈັ່ງໃດ? ບໍ່ໄດ້ຮູ້ເລີຍວ່າວັນເດັກໄດ໋ມື້ນີ້ນະ. ເອົາລູກໄປໂຮງຮຽນບໍ່ຊະມື້ນີ້? ລູກໄປໂຮງຮຽນມື້ນີ້ນະ. ເຂົາບໍ່ໄດ້ຢຸດເນາະ. ລູກໄປໂຮງຮຽນ ບັດມື້ ເພາະວ່າເພິ່ນຢຸດມື້ກ່ອນນັ້ນເດ້ ຢຸດມື້ ຢຸດອາທິດໜຶ່ງ. ອັນນີ້ວັນເດັກໄປ ຈະໄດ້ເພິ່ນມື້ຕໍ່ໄປ. ເປັນບາງໂຮງຮຽນ ບາງເທື່ອກໍອາດຈະໄດ້ຢຸດຫຼາຍມື້ເລີຍເດ້ ເພິ່ນຢຸດຕັ້ງແຕ່ເສັງພຸ້ນເດ້ ກໍເລີຍແບບວ່າເຂົ້າເລີຍມື້ນີ້ນະ. ໂຮງຮຽນລູກບ່າວລາວບັດ ວັນນີ້ເຮົາພາເພິ່ນໄປກ່ອນເດ້. ແມ່ນ ພາເພິ່ນໄປກ່ອນ ວັນເດັກເດ້. ອໍ ໂຮງຮຽນລູກບ່າວລາວບັດຢຸດມື້ນີ້ ມື້ອື່ນບັດເຂົ້າໂຮງຮຽນປົກກະຕິ. ໂອ້ ນັ້ນນະ ໂດຍ ອັນນີ້ຄືຜູ້ຊິເຂົ້າໄດ້ ຄັນຜູ້ບໍ່ເຂົ້າກໍຄືພັກເລີຍ ແບບຜູ້ໃຫຍ່ກໍເລີຍ 3 ເດືອນ. ແມ່ນ ນັ້ນນະ ນີ້ກໍຄືກັນ ສົມມຸດວ່າຊິເຂົ້າຕໍ່ກໍຄືວ່າ ເຮົາກໍໃຫ້ລູກເຮົາເຂົ້າຕໍ່ເລີຍກໍໄດ້ຊີ້ນະ. ແຕ່ວ່າ ຄ່າເທີມບັດຂຶ້ນອີກແລ້ວ ນີ້ເປັນ 500,000 500,000 ບາດນີ້ ເປັນ 500,000 ບາດນີ້. ໂອ້ ມັນແຮງໜັກຂຶ້ນໄປອີກ 500,000. ອັນນີ້ຄືມີຮຽນພິເສດນຳບໍ່ ວ່າລາວ? ບໍ່ ກໍປົກກະຕິ ປົກກະຕິບໍ່? ປົກກະຕິ ບໍ່ມີພິເສດ. ບໍ່ມີວ່າພິເສດ. ແຕ່ວ່າຈະໄດ້ຂອງອານົນນີ້ຍັງບໍ່ທັນໄດ້ຮູ້ ແຕ່ວ່າປົກກະຕິເຄີຍເສຍແຕ່ເກົ່ານະ ມີແຕ່ 350,000 ທັງຮຽນພິເສດພ້ອມໄດ້ຫາ 350,000. ແມ່ນ ໆ ແຕ່ວ່າຫາກບໍ່ມີຄ່າກັບເຂົ້າເດ້ ແຕ່ວ່າເຮົາ ແຕ່ວ່າກັບເຂົ້າເຮົາໄປຕຽມໄປເອງເດ້. ໂອ້ ອັນນີ້ເຂົາວ່າມີກັບເຂົ້າຍາມມື້ເຊົ້ານີ້ຊິປະມານ 10 ໂມງເຂົາວ່າ ແລະຕອນ ແຕ່ວ່າທາງ ແລ້ວກໍຕອນ 3 ໂມງ ຫຼືວ່າຕອນ 2 ໂມງນີ້ແຫຼະເພິ່ນວ່າ. ໂອ້ ອັນນີ້ເຮົາຕຽມມາຕອນເຊົ້າແລ້ວກໍແລ້ວເລີຍ ບໍ່ໄດ້ອັນວ່າບໍ່ມີເຂົ້າວ່າຊັ້ນຊະ. ເຂົ້າສອງຄາບ. ໂດຍ ເພິ່ນກໍເລີກໂຮງຮຽນນັ້ນແນ່ ເພິ່ນກໍໄດ້ມີ ເພິ່ນກໍຕິດກັບໂຮງຮຽນນັ້ນໄດ້ເລີກໝູ່ຢູ່ຫັ້ນແຫຼະ. ໂອ້ ໄປເຂົ້າດົນແລ້ວບໍ່? ຕອນແລກກໍຢູ່ຫັ້ນກໍຢາກອອກ ຢາກວ່າຊິປ່ຽນຢູ່ ເພິ່ນກໍເຄີຍແບບວ່າງໍແງຊີ້ນະ ບໍ່ຢາກໄປໂຮງຮຽນ ເຮົາກໍເລີຍວ່າຄິດວ່າຢາກໄປປ່ຽນໂຮງຮຽນໃໝ່ ແລ້ວບັດບໍ່ຢາກໄປໂຮງຮຽນໃໝ່ ຢາກໄປຮຽນໂຮງຮຽນເກົ່າ. ໄປເຂົ້າໄດ້ຈັກເດືອນແລ້ວນະ? ໂອ້ ສາມໄດ້ 3 ປີໄດ້ບໍ່ລະ? ໂອ້ 3 ປີແລ້ວບໍ່ນັ້ນນະ? ໂອ້ ບໍ່ແມ່ນ 3 ເດືອນເນາະ 3 ປີ. ແມ່ນ ຕອນນີ້ເພິ່ນກໍຢູ່ຫ້ອງ ປ.1 ນີ້ເດ້. ປີໜ້ານີ້ກໍອາດຈະໄດ້ຂຶ້ນຫ້ອງຢູ່ບໍ່ຈັກ ປ.2 ບໍ່ຈັກ ປ.2 ເພາະວ່າເພິ່ນ ຕອນນີ້ອາຍຸຈັກປີແລ້ວລູກບ່າວແສນ? ຕອນນີ້ບໍ່? ຕອນນີ້ນະ 6 ປີປາຍ. ໂອ້ 6 ປີປາຍກໍຈະຮອດ 7 ແລ້ວ. ລູກບ່າວລາວເຮົາກໍ 4 ປີ 5 ເດືອນ. ໂອ້ ຫັ້ນເດ້ ຢູ່ອະນຸບານ 2 ເພາະວ່າຊ່ວງອັນວ່າເພິ່ນເຂົ້າໃໝ່ກໍ 4 ປີເດ້. ອັນນັ້ນກໍ 4 ປີເພິ່ນເຂົ້າ 4 ປີ 5 ເດືອນ ຢູ່ອະນຸບານ 4 ປີ ຢູ່ 2 ປີ ກໍໄດ້ຂຶ້ນຫ້ອງ ກໍໄດ້ຮຽນຫ້ອງ ປ.1 ປີນີ້ແຫຼະ. ອັນນີ້ຄືຊິບໍ່ໄດ້ຂຶ້ນຫ້ອງງ່າຍດອກ ຮຽນໄປເລື້ອຍໆ ລູກຊາຍວ່າລາວ ກໍນັ້ນຢູ່ ມັນກໍຄ່ອຍຊຶມຊັບໄປເລັກນ້ອຍເນາະ. ເພາະວ່າເພິ່ນຈະບໍ່ແບບວ່າເລັ່ງລັດນະນະ ເພິ່ນຈະຄ່ອຍແບບສອນໄປເລື້ອຍໆນະ. ອັນນີ້ ອັນນີ້ຄືຢາກຂໍຖາມບໍ່ ຈັກຊິວ່າແນວໃດເນາະ ກໍມາບໍ່ທັນນັ້ນແຫຼະ ກໍມາສະແດງຄວາມຍິນດີນຳຫຼັງ ກໍຊິວ່າແນວໃດ ບໍ່ແມ່ນແບບວ່າຜູ້ຫຼັກຜູ້ໃຫຍ່ເພິ່ນຫາເລີກງາມຍາມດີໃຫ້ຫັ້ນນະ ເນາະ ເວລາເດ້ເນາະ ເວລາອີກຫັ້ນນະ ເພິ່ນກໍຈັດແຈງໃຫ້ເນາະ. ອໍ ແມ່ນໆໆ ໂອເຄ ຊັດເຈນເດີພີ່ນ້ອງເດີ ຝາກອັນໄປບອກຜູ້ໃຫຍ່ຄົນນັ້ນແດ່ເດີ ອັນນີ້ກໍດີເນາະ ໄປຄອມເມັນບອກເພິ່ນແດ່ເນາະ. ອັນນີ້ຄືໄດ້ຍິນຈາກປາກບ່າວແສນ ແລ້ວກໍ ໂດຍ ຖ້າວ່າເພິ່ນບໍ່ໄດ້ເບິ່ງຄລິບ ຫຼືວ່າເພິ່ນລືມເບິ່ງບໍ່ ຫຼືວ່າເພິ່ນເບິ່ງຂ້າມໆກາຍໆບໍ່ ຫຼືຈັ່ງໃດ? ມີ FC ບາງທ່ານເພິ່ນຄອມເມັນມາບໍ່? ແມ່ນ ໂອ້ FC ບາງທ່ານຜູ້ໃຫຍ່ໃຈດີຊ້ຳອີກລະ ໄປຄອມເມັນແບບວ່າໃຫ້ບ່າວລາວແບບ ໃຫ້ FC ຄົນອື່ນເພິ່ນເຂົ້າໃຈຜິດບ່າວລາວແບບເສຍໆຫາຍໆຫັ້ນນະ. ໂດຍ ບາດນີ້ກໍຄົນອື່ນກໍຊິມອງວ່າບ່າວລາວນີ້ເປັນຄົນບໍ່ດີຫັ້ນນະ ຄ້າຍໆແບບວ່າເຂົາກໍຊິມອງເຮົາໃນດ້ານລົບປະມານນີ້. ໂດຍ ໂດຍ ອັນນີ້ເຮົາກໍຖາມແບບຈາກປາກບ່າວແສນຫັ້ນນະ ເນາະ ເພາະວ່າກໍໃນມື້ນັ້ນກໍທາງບ່າວລາວເພິ່ນກໍບອກແລ້ວເດ້ເນາະ ວ່າຊື້ມື້ນັ້ນມື້ນີ້ ເວລານັ້ນເວລານີ້ເນາະ. ແມ່ນ ແຕ່ວ່າເຮົາເຂົ້າມາກໍພໍດີເພິ່ນຊື້ຫຍັງຮຽບຮ້ອຍເບິດແລ້ວເນາະ ມາກໍຖືກຊ່ວງເພິ່ນກຳລັງອັນເຄິ່ງເຮືອນມື້ນີ້ ເຄິ່ງເຮືອນອີກເນາະ ເຄິ່ງເຮືອນບໍ່ມື້ນະ? ແມ່ນ ເພິ່ນເຄິ່ງເຮືອນໄດ້ມື້ນັ້ນນະ. ອໍ ແບບ ໂອ້ ຂຶ້ນໄດ້ໃດ ຕອນເຈົ້າໄປຕັດຜົມມື້ນີ້ ແຕ່ວ່າ ເອົ້າ ນ້ອງໂອໄປໃສນີ້ວະ ໄປຈົ່ມຫາເຈົ້າຢູ່. ຕັດຜົມມື້ນີ້ບໍ່? ຮະ? ເພິ່ນໄປຕັດຜົມມື້ນີ້ບໍ່? ເພິ່ນໄປຕັດຜົມໄດ້ຕອນນັ້ນ ຕ ອນນ້ອງເພິ່ນໄປນະ ຂ້ອຍກໍຖ່າຍເວົ້າກັບຊ່າງແລ້ວ ບໍ່ເຫັນເພິ່ນເດ້. ນຶກວ່າເພິ່ນໄປໃສນະ ບໍ່ຮູ້ວ່າເພິ່ນໄປໃສ ຍັງບໍ່ໄດ້ແຊັດຖາມ. ແລ້ວເພິ່ນໄປພັກຜ່ອນໄປຫຍັງເພິ່ນບໍ່ນະ ໂດຍ ກໍເລີຍວ່າ ໂດຍ ນັ້ນແຫຼະວ່າ ຕາມ ຄຸຍກັບຊ່າງໄປຫັ້ນນະ. ໂອເຄເນາະ ບ່າວແຊນເນາະ ໂດຍ ດຽວເຈີກັນໃໝ່ເດີ ມື້ອື່ນພຸ້ນແຫຼະເນາະ. ໂອເຄ ເດີນທາງປອດໄພ ມາຄືເກົ່າ ເດີນທາງປອດໄພເດີ. ໂດຍ ໂດຍ ສະບາຍດີ ສະບາຍດີ. ໂດຍ ພີ່ນ້ອງເອີຍເນາະ ພັກຜ່ອນປານນີ້ພີ່ນ້ອງ ໂດຍ ໂຊກດີ ໂຊກດີ ມື້ອື່ນເຈີກັນຄືເກົ່າ. ຕັດມາທີ່ນ້ຳສ້າງເດີພີ່ນ້ອງເອີຍ ບາດນີ້ເນາະ. ຮະ ເວລາມັນຊິມືດເນາະ. ໂອ້ ຄືເລດແທ້ອັນນີ້. ອັນນີ້ກໍອະທິບາຍເນາະ ໃຫ້ FC ເຂົ້າໃຈເນາະ ຫັ້ນນະ ຢ້ານຜູ້ຫຼັກຜູ້ໃຫຍ່ບາງຄົນ ຢ້ານຜູ້ຫຼັກຜູ້ໃຫຍ່ບາງຄົນບໍ່ໄດ້ເບິ່ງຄລິບຫັ້ນນະ ເພາະວ່າບໍ່ໄດ້ຕິດຕາມເຮົາ ບໍ່ໄດ້ຕິດຕາມບ່າວລາວແຫຼະ ໄປຄອມເມັນເສຍໆຫາຍໆຫັ້ນນະ ໃຫ້ບ່າວລາວເນາະ. ໂຕທີ່ວ່າບ່າວລາວຜິດ ບ່າວລາວກໍຍອມຮັບວ່າຜິດຫັ້ນນະ. ສິ່ງທີ່ວ່າໂຕມັນບໍ່ຜິດນີ້ມາຍັດຢຽດໃຫ້ບ່າວລາວຜິດນີ້ບໍ່ໄດ້ເດ້ ບໍ່ຍອມຄົນເດ້ພີ່ນ້ອງເອີຍ. ເອົາ ສະບາຍດີ ສະບາຍດີ. ບໍ່ຍອມຮັບບໍ່? ບໍ່ຍອມຮັບເດ້. ບໍ່ຍອມຮັບ ແບບເຮົາກໍ ອັນນັ້ນນະບໍ່? ດຽວຫັນກ້ອງກ່ອນ. ໂອ້ ນ້ອງໂອຊິຮັບ ໃຜອັນເຮັດຫົວບັນໄດໃຫ້ແບບນີ້ນະ? ຊ່າງກັນແຫຼະ. ໂອ້ຍ ເຮີ້ຍ ໂອ້ຍ ໂທລະສັບຊິລົງ ເອົາເລີຍ ມັນບໍ່ໄດ້ເດ້ນີ້. ຮຶບ ຮຶບ ໂທ້ ໂອ້ ໂທ້ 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 ສົງໄສຜູ້ດຽວຫັ້ນແຫຼະ. ອັນເດ້ ຜູ້ດຽວອີ່ຫຼີ. ແມ່ເພິ່ນ ແມ່ຮັກ ງຽບຢູ່ເບິດມື້ ງຽບກໍຄື ບ່າວລາວເຂົ້າມາແລ້ວເດີ. ນີ້ເດ້ ມັນກໍ ເຈົ້າວ່າມັນຍັງສູງໂພດ ມັນບໍ່ໄດ້ສູງໃດອັນນີ້ນະ ອີຫຍັງ. ໂອ້ ບໍ່ໄດ້ ບໍ່ໄດ້ ບໍ່ໄດ້ແບບນີ້ ແມ່ນນະ ວ່າເຂົາໃສ່ແບບນີ້ ໃສ່ອີຫຍັງ ຄັນເຂົາໃສ່ແບບນີ້ມັນຊິ ເປັນ ເວລາເຮົາກວດຂີ້ຫຍົງຂີ້ເຫຍື້ອແລ້ວມັນຊິຄາໂຕນີ້ເດ້ ມັນຊິບໍ່ລົງນະ. ກວດລົງໝ່ອງດຽວພຸ້ນແຫຼະ. ບໍ່ ເຮັດໃຫ້ເປັນແບບມັນ ນີ້ ເຮັດໃຫ້ເປັນລັອກນີ້ ເຮັດໃຫ້ມັນເປັນຊ່ອງແນວນີ້ ເຮັດໃຫ້ມັນເປັນຊ່ອງ ເຮັດໃຫ້ມັນເປັນຊ່ອງ. ວ່າພື້ນອັນນີ້ ບໍ່ ອັນນີ້ມັນຈະເປັນຫຍັງ ເຮົາຊື້ເສດຂະຫຍະມາແລ້ວກໍຕັກກວດໆ ແລ້ວຈະນັ້ນໂລດ. ແນວນັ້ນນະບໍ່? ເອີ ແບບນັ້ນກໍໄດ້ ແບບວ່າຢາກກວດແບບສະບາຍເດ້ ກວດປຶ້ງລົງ ປຶ້ງລົງຂ້າງນັ້ນ ປຶ້ງລົງຂ້າງນີ້ ແບບນັ້ນນະ ປຶ້ງລົງຂ້າງນັ້ນຂ້າງນີ້ ໄງກຸ້ງກຸ້ງ ເຂົາເຈົ້າຕະຫຼາດ. ຄວາມໝາຍບ່າວລາວນະພີ່ນ້ອງເອີຍ ແບບກວດລົງຂ້າງລ່າງເລີຍນະ ບໍ່ຕ້ອງມີທີ່ໂກຍຂະຫຍະ ໂກຍຂີ້ຝຸ່ນຂີ້ຝິ່ນນະ ກວດລົງເລີຍ. ອັນນີ້ມັນ ຄັນເຮົາກວດມັນຊິຕິດນຳຊອກນີ້ແຫຼະບາດນີ້ ເພາະມັນມີໄມ້ສີ່ແປດ. ມັນກໍຂີ້ຮ້າຍເລີຍ ເຂົາເຮັດແບບນີ້ຄືກັນເບິດນະ. ອັນນັ້ນເຂົາເຮັດແບບດຽວກັນເບິດນະ ແບບມັນບໍ່ມີຊ່ອງ ແບບເຮົາກວດໃສ່ລູກຕິ່ງຫັ້ນນະ ຫຼືວ່າໃສ່ລູກຕິ່ງນີ້ມັນຕ້ອງເຮັດແບບນີ້ບໍ່? ອັນນີ້ຕ້ອງຖາມຊ່າງມື້ອື່ນກ່ອນ ມື້ອື່ນຊິຖາມຊ່າງກ່ອນ. ດຽວຊິຖາມຊ່າງມື້ອື່ນກ່ອນ. ສວຍງາມຈິງໆ ບ້ານນ້ອງໂອ. ນີ້ເດ້ນີ້ ມັນເລີ່ມ ມັນເປັນປ່ອງແຫຍະອອກແລ້ວເດ້ນີ້ນະ ປ່ອງເອື້ອມ ໜ້າຕ່າງ ໜ້າຕ່າງ ສອງ ສີ່ ຫົກ ແປດ ແປດຄູ່ ສີ່ວົງ ສີ່ບານ. ທີແລກເຮົາວ່າຊິໃສ່ ແຄ່ເທິງຫົວ ຫ້ອງ ຊິໃສ່ແຄ່ເທິງຫົວຊື່ໆເດ້ ຂ້າງເຮົາຊິບໍ່ໃສ່ ເຮົາວ່າ ເຮົາກໍເອີ້ນສອງປ່ອງ ບານຄູ່ ແມ່ນ ໃສ່ແຄ່ສອງປ່ອງ ບານຄູ່ ສີ່ປ່ອງ ກໍເລີຍຊື້ ຖາມມັນ ຖ້າແບບນີ້ນະ ແມ່ເພິ່ນ ແມ່ຮັກເພິ່ນ ກໍເລີຍຊື້ມາຊະ ສອງປ່ອງ ງາມເລີຍບາດນີ້ພີ່ນ້ອງເອີຍ. ເອົາ ຕົວນີ້ ເພິ່ນກໍໄດ້ ເຂົາຊິໃສ່ໄມ້ເສັ້ນເນາະ ນີ້ ພໍໃຫ້ຄັນຫ້ອງນີ້ ເຂົາຍັງບໍ່ໄດ້ໃສ່ບໍ່ ຫຼືຈັ່ງໃດເນາະ? ເຂົາຍັງບໍ່ໄດ້ ມື້ອື່ນນະ ເຂົາຊິໃສ່ເນາະ ມື້ອື່ນເນາະ ຫຼືບາງທີເຂົາຊິໃສ່ນະກ່ອນ ຕີລູກຕິ່ງກ່ອນບໍ່? ຕີລູກຕິ່ງກ່ອນ ຕີລູກຕິ່ງແລ້ວກໍນີ້ແຫຼະ ເດັດເຂົ້າມາບໍ່ເນາະ ເຂົາເກັບ ບັດຊ່ອງຕົວນີ້ເຂົາຄືບໍ່ປິດໃຫ້ມັນນັ້ນ ໃຫ້ມັນແລ້ວໄປເລີຍເນາະ ກໍຈັ່ງລົງມາເຄຍຂ້າງລ່າງ. ອັນນີ້ ມັນຕ້ອງໄດ້ໃສ່ເດ້ ຕົວກັນຫຼົບນີ້ເດ້ ຫຼົບຕົວນີ້ຕ້ອງໄດ້ໃສ່ເດ້ ຄັນບໍ່ໃສ່ຫົວມັນກໍປຽກໄປເລີຍແຫຼະ. ນີ້ ຄິດວ່າໂຕນີ້ເຂົາຈະເອົາຂຶ້ນໄປໃສ່ ເຂົາຊິໃສ່ແບບໃດນີ້ ຍັງງົງຄືກັນ. ຖ້າເບິ່ງຊ່າງເຂົາຊິໃສ່ແບບໃດ ເຂົາກໍຮູ້ແລ້ວວ່າວິທີເຂົາ ຄອຍດູວ່າຊ່າງເຂົາຈະໃສ່ແບບໃດ. ລົບຫົວບໍ່ ລົບຂ້າງບໍ່ ນີ້ນະ ເຂົາຊິໃສ່ນີ້ພີ່ນ້ອງ ຍາວເລີຍ ເອີຍ ນີ້ຄົນເກົ່າມາເຂົາກໍເກົ່າ ເອົ້າ ແຟດເປີດແລ້ວບໍ່ນີ້? ໂອ້ ມືດເລີຍ ແຟດນຳຂ້ອຍແລ້ວເປີດນະ ມືດໄວອີ່ຫຼີ. ບ່ອນຂຶ້ນບ່ອນລົງກະປາດໂທ້ ສີເຮົາເຫຼືອຈັກຖັງເນາະນີ້ເນາະ. ວ່າຕິເຫຼືອຖັງດຽວ ບໍ່ດອກ ຕະປູ ຄັນເຫຼືອຖັງດຽວນີ້ຕ້ອງຊື້ມາອີກເດ້ນີ້ ຫາ ຫຼືວ່ານ້ຳເດ້ ເພື່ອທານັ້ນ ນ້ຳ ເພື່ອທາ ໃສ່ນ້ຳເຂົາເບິດ ນ້ຳເຂົາເບິດອີ່ຫຼີ. ຕຸກໜຶ່ງຢູ່ເທິງຫຼັງຄາພຸ້ນ. ນ້ຳເຂົາຄືມີສາມຕຸກເນາະ ບາດນີ້ ມາແຕ່ໃສອີກຕຸກໜຶ່ງເນາະ? ຂອງຊ່າງມັນອາດຈະນ້ອຍ ເພາະວ່າບ່າວລາວຊື້ເຂົ້າມາສອງຕຸກເທົ່ານັ້ນເດ້. ຕຸກນ້ອຍໆນີ້ ແມ່ນ ນ້ຳຊ່າງ ຊ່າງນີ້ເຂົາໄປເຮັດເຮືອນເຮົາແລ້ວ ເຂົາຊື້ນ້ຳໄປເອງເດ້ ເຮັດຖຽງນານະ. ເອີ ນ້ຳແຂງເຂົາຖືໄປເອງເດ້ ເຮົາບໍ່ໄດ້ໄປໂສ ເຂົາຖືໄປເອງແນວໃດ? ເຮົາບໍ່ໄດ້ໄປຊອກໄປສົນເນາະ ໄປຊອກສົນອີກ ຖ້າຈະຮອດມື້ແລ້ວ ເອີ ແລ້ວແລ້ວເດີ ແລ້ວໄປເບິ່ງ ງາມ ຖືໄປເອງເບິດນັ້ນແຫຼະ. ບໍ່ ອັນນັ້ນນີ້ຂອງໃຈ ມັນຄືເປັນອັນນັ້ນບໍ່ ມັນເປັນຄັບນີ້ ແໜ້ນ ແປ້ນນີ້ ມັນສູງບໍ່ແນວນີ້ບໍ່ ຫຼືຈັ່ງໃດ? ອັນນີ້ຕົວນັ້ນກໍເປັນ ຫຶ? ນີ້ຕົວນີ້ ໃຊ່ ເປັນຫຍັງ? ມັນເປັນຜັກຫັ້ນເດ້ ມັນກົບໂຕະນີ້ບໍ່? ນີ້ນະ ມັນກົງບໍ່? ບ່ອນໄມ້ກົງບໍ່? ແມ່ນບ່ອນຕົງມັນກົງນະບໍ່? ຢ້ານແປດນະ ໂຕອັນແຜ່ນບາງແຜ່ນໜາ ຄິດວ່າແບບນີ້ເດ້ ຫຼືວ່າເຂົາອັນ ເອົາແປ້ນນັ້ນ ບາງທີກໍເອົາແປ້ນນັ້ນແອ້ມມາປູບໍ່? ມັນເລີຍແບບເອົາມາສະຫຼັບກັນອັນນີ້ ຖ້າແປ້ນແອ້ມກໍໄວ້ແອ້ມຫັ້ນນະພີ່ນ້ອງເອີຍ ປູກໍໄວ້ປູ ມັນກໍຊິສະເໝີກັນ. ແປ້ນແອ້ມມັນຊິໜາກວ່າໂຕ ເຮີ້ຍ ແປ້ນປູມັນຊິໜາກວ່າໂຕແປ້ນແອ້ມ. ເອີເນາະ ເພາະວ່າຜິດຄືກັນ ມັນກໍເລີຍແນວນີ້ບໍ່ຈັກ ແບບເຂົາລວມກັນເລີຍຫັ້ນນະ. ຢ້ານແມ່ນຢູ່ ອັນແນວນີ້ນະ ທີ່ວ່າມັນເປັນແບບ ມັນບໍ່ພຽງຫັ້ນນະ ແບບນີ້ເດ້ ນີ້ເດ້ນີ້. ນີ້ຕາມຫຼັກມັນຕ້ອງຈຶດໆໆໆໄປແບບນີ້ພີ່ນ້ອງເອີຍ. ອັນນີ້ບ່າວລາວນີ້ຕຳໜິຊ່າງໄດ້ເຕັມທີ່ເນາະ. ເຮັດໃຫ້ FC ເບິ່ງນີ້ ປົກກະຕິມັນກໍຊິພຽງໄວ້ແບບນີ້ ນີ້ເດ້ ມັນມາຕຳຕົວນີ້ ເຫັນບໍ່ ມາຕຳແຜ່ນນີ້ ຕຳແຜ່ນນີ້ ສະແດງວ່າຕົວນີ້ນີ້ ສູງ ຕົວນີ້ນະສູງ ຕົວນີ້ນະຕ່ຳ ຕ່ຳສູງ ອັນນີ້ນະຄືແປ້ນ ຕົວນີ້ຄືແປ້ນປູນີ້ ສາມແຜ່ນນີ້ນະຊິເປັນແປ້ນແອ້ມ ຕົວນີ້ແປ້ນຜາຫັ້ນນະ ມັນບາງຫັ້ນນະ ຫຼືວ່າອີກທີໜຶ່ງກະ ໄມ້ທີ່ວ່າເຂົາວາງຂ້າງລ່າງ ເອີ້ນໄມ້ຕົງຫັ້ນນະ ຕົງໄປນະ ມັນໂຕຕ່ຳໂຕສູງບໍ່ ຫຼືວ່າຈັ່ງໃດ ມັນຈັ່ງເປັນແນວນີ້ຫັ້ນນະ. ນີ້ເດ້ນີ້ ບໍ່ເປັນຫຍັງເນາະ. ແມ່ນ ດຽວມື້ອື່ນຊິໃຫ້ຊ່າງອະທິບາຍເບິ່ງໃໝ່ວ່າເປັນຈັ່ງໃດ ມັນຊິແມ່ນຄືຄວາມບ່າວລາວເຂົ້າໃຈຢູ່ບໍ່? ມັນແມ່ນຄືຄວາມບ່າວລາວເຂົ້າໃຈບໍ່ວ່າ ແປ້ນແອ້ມກັບແປ້ນປູນີ້ເຂົາມາຕອກໃສ່ນຳກັນຫັ້ນນະ ມັນກໍເລີຍແບບເຮັດໃຫ້ພື້ນນີ້ມັນຕ່າງລະດັບ. ເຮົາຄິດວ່ານະ ເນາະ ເພາະວ່າໄມ້ນະ ຮ້ານເຂົານະ ເຂົາເລື່ອຍອອກມາມັນເປະໆຢູ່ແລ້ວຫັ້ນນະ ເທົ່າໃດເຊັນກໍເທົ່ານັ້ນເຊັນ. ຄັນປູກະຄືແປ້ນປູນີ້ 2 ເຊັນແນ່ນີ້ເນາະ ແປ້ນແອ້ມນີ້ 3 ເຊັນແບບນີ້ນະ ສົມມຸດຫັ້ນນະພີ່ນ້ອງເອີຍ ສົມມຸດໃຫ້ຟັງຊື່ໆເນາະ ມັນກະຊິຢູ່ປະມານນັ້ນ. ເຫຼື້ອມຕາເດ້. ສະຫຼຸບແລ້ວ ຄລິບນີ້ບໍ່ໄດ້ຖ່າຍຫຍັງເນາະ ຖ່າຍນ້ອງໂອແວັບໆ ແວັບໆຢູ່. ຊິມາຈົບຄລິບນຳເຈົ້າຂອງເອງນີ້ແຫຼະບາດນີ້. ທາງນັ້ນຍັງຄຸຍກັບແມ່ຢູ່ ທາງນັ້ນຍັງຄຸຍກັບແມ່ຮັກເພິ່ນຢູ່ເນາະ. ກໍຂອບບຸນຂອບຄຸນ FC ເດີ ທີ່ເຂົ້າມາເບິ່ງມາຊົມເນາະ. ຊິໄດ້ຈົບຄລິບກັນບາດນີ້ ມັນຍືດມັນຍາວແລ້ວເດີພີ່ນ້ອງເອີຍ. ຍືດແລ້ວຕິ? ແມ່ ໂອ້ ມາຮອດ 20 ນາທີແລ້ວເດ້. ກໍຫວັງວ່າ FC ເນາະ ຜູ້ໃຫຍ່ໃຈດີໃຈບຸນຫຼາຍຜູ້ຫຼາຍຄົນກໍຊິເຂົ້າໃຈບ່າວລາວ ແລະກໍໃຫ້ກຳລັງໃຈບ່າວລາວຢູ່ເນາະພີ່ນ້ອງເນາະ. ຂອບບຸນຂອບຄຸນເດີພີ່ນ້ອງເອີຍ ຄົນໃດທີ່ວ່າຮັກບ່າວລາວຫັ້ນແຫຼະເນາະ. ຄົນທີ່ບໍ່ຮັກກະບໍ່ວ່າກັນ ຄົນທີ່ບໍ່ຮັກກໍບໍ່ວ່າກັນພີ່ນ້ອງເອີຍ ເພາະວ່າຄົນເຮົາມັນຮ້ອຍພໍ່ພັນແມ່ເນາະ ເຮົາຊິໄປໃຫ້ເຮັດຫຍັງຖືກອົກຖືກໃຈເບິດສູ່ຄູ່ສູ່ຄົນ ມັນເປັນໄປບໍ່ໄດ້ດອກພີ່ນ້ອງເອີຍເນາະ. ແຕ່ບໍ່ເປັນຫຍັງ ບໍ່ເປັນຫຍັງພີ່ນ້ອງເອີຍ ບໍ່ຊີຣຽສດອກ. ມີແຕ່ຄົນຮັກຄົນແພງ. ແມ່ນ ມັນກໍມີຜູ້ຮັກຜູ້ແພງ ອັນນີ້ເຮົາບໍ່ຊີຣຽສເດີພີ່ນ້ອງເອີຍ ບໍ່ຊີຣຽສເນາະ ບໍ່ຊີຣຽສດອກ ບໍ່ຄຽດເນາະ. ກໍຄຽດແດ່ຈັກໜ້ອຍຫັ້ນແຫຼະ ທີ່ວ່າເວົ້າ ເອົ້າ ແຈ້ງ FC ເດ້ຊະ. ເອົ້າ ບັດຊິຄຽດເຮັດຫຍັງ ເພິ່ນບໍ່ຮັກເຮົາກໍບໍ່ຄຽດແຫຼະເນາະ ຊິໄປຄຽດ ບໍ່ຄຽດ ແບບວ່າເພິ່ນເວົ້າວ່າເຮົາບໍ່ໄດ້ແຈ້ງອັນພວກຢູທູບ. ເອີ ຄັນໂຕ ອັນໂຕທີ່ມາເວົ້າ ໂຕທີ່ມາເວົ້າອັນແນວມັນບໍ່ຖືກນີ້ກໍຄຽດແດ່ຈັກໜ້ອຍຫັ້ນແຫຼະ. ນັ້ນແຫຼະ ຈັ່ງວ່າກໍຄືຄຽດ ຄຽດເນາະ ຕົງນີ້ແຫຼະວ່າເຮົາບໍ່ ຄັນວ່າມັນຖືກ ເຮົາກໍບໍ່ຄຽດ ເຮົາກໍຍອມຮັບຜິດ ເຮົາກໍຂໍໂທດຂໍອະໄພເນາະ. ກະຂໍໂທດຂໍອະໄພເດີ ຖ້າວ່າບ່າວລາວນີ້ເຮັດຜິດພາດປະການໃດກໍດີເນາະ ເຮັດບໍ່ຖືກອົກຖືກໃຈຜູ້ຫຼັກຜູ້ໃຫຍ່ກໍດີ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ຢ່າຖືສາຢ່າໂກດບ່າວລາວເດີເນາະ ບໍ່ໃຫ້ຖືສາ ໃຫ້ອະໄພບ່າວລາວແດ່. ຄົນເຮົາມັນກໍມີຜິດພາດກັນໄດ້ເນາະ ພຽງແຕ່ວ່າໃຫ້ອະໄພກັນ. ຖ້າວ່າຮູ້ວ່າຜິດກໍຍອມຮັບຜິດ ແຕ່ວ່າຮູ້ວ່າເຈົ້າຂອງຜິດນີ້ຍັງແບບບ່າຍບ່ຽງວ່າບໍ່ຜິດຈັ່ງຊັ້ນຈັ່ງຊີ້ຫັ້ນນະ ອັນນີ້ມັນແລ້ວແຕ່ຊິຕັດສິນໃຈເນາະ ແລ້ວແຕ່ຊິຕັດສິນໃຈເດີພີ່ນ້ອງເດີ ນີ້ເນາະ. ເພາະບ່າວລາວນີ້ຮູ້ຈັກເບິດແຫຼະ ຜິດຊອບຊົ່ວດີຮູ້ຈັກໝົດແຫຼະຄັບຜົມ ເນາະ. ຂອບຄຸນຂອບຄຸນ FC ຜູ້ທີ່ຮັກທີ່ແພງບ່າວລາວເດີ ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນທັງຫຼາຍເນາະ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງກັນເບິດສູ່ຄູ່ສູ່ຄົນ ລວມທັງຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເນາະ. ແຕ່ຜູ້ໃຫຍ່ບາງຄົນກະ ເຮົາທັກໄປເພິ່ນກະຍັງບໍ່ຕອບນະພີ່ນ້ອງເອີຍ ບໍ່ຮູ້ຄືກັນ ເພິ່ນຍັງບໍ່ອ່ານ ສົງໄສເພິ່ນບໍ່ວ່າງບໍ່ ຫຼືວ່າຈັ່ງໃດ. ອັນນີ້ມອງໄປໃນແງ່ບວກໄວ້ກ່ອນນະ ຢ້ານເພິ່ນບໍ່ວ່າງ ເພິ່ນງານຫຼາຍເນາະ ເພິ່ນເລີຍບໍ່ມີເວລາວ່າງ ເລີຍບໍ່ທັນໄດ້ຕອບ. ແລະເບິ່ງແລ້ວກໍບໍ່ເຫັນເພິ່ນອອນເຟສອີກໃດ ບໍ່ເຫັນເພິ່ນອອນເຟສອີກ ກໍບໍ່ເປັນຫຍັງເນາະ ກໍບໍ່ເປັນຫຍັງເດີເນາະ. ຝາກເປັນກຳລັງໃຈໃຫ້ບ່າວລາວ ແລ້ວກໍນ້ອງໂອເພິ່ນແດ່ພີ່ນ້ອງເອີຍເນາະ. ເລື່ອງເຮືອນເລື່ອງຊານນີ້ແຫຼະເນາະ ຊິແລ້ວມື້ໃດກໍເບິ່ງໄປນຳກັນນີ້ແຫຼະເນາະ. ກໍຊິຍັງບໍ່ດົນຕິ ເພາະວ່າຕອນນີ້ອີ່ຫຍັງມັນກໍຄົບແລ້ວນະ ມັນພ້ອມເບິດແລ້ວພີ່ນ້ອງເອີຍເນາະ ວ່າພ້ອມເບິດແລ້ວ ເຫຼືອແຕ່ຂ້າງລ່າງນັ້ນແຫຼະ. ເພາະວ່າເພິ່ນຊິເຮັດຂ້າງບົນກ່ອນ ຈັ່ງຊິລົງໄປຂ້າງລ່າງ ປະມານນີ້ເນາະ. ຂອບຄຸນຂອບຄຸນຜູ້ໃຫຍ່ໃຈດີເນາະ ທັງຜູ້ໃຫຍ່ໃຈດີ ທັງນ້ອງໂອຫັ້ນແຫຼະເນາະ ແມ່ຮັກນ້ອງໂອຫັ້ນແຫຼະເນາະ ແລ້ວກໍຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນທີ່ສົມທົບເງິນຊ່ວຍເຫຼືອເນາະ ຊ່ວຍເຫຼືອທັງນ້ອງໂອເພິ່ນ ສະໜັບສະໜູນຊັບພອດນ້ອງໂອ ແລ້ວກໍຊ່ວຍເຫຼືອສະໜັບສະໜູນຊັບພອດບ່າວລາວນຳເນາະ ພີ່ນ້ອງເອີຍເນາະ. ບາງຄົນເພິ່ນກະທີ່ຝາກເງິນມາທາງຊ່ວຍເຫຼືອນ້ອງໂອ ເພິ່ນກະມີນ້ຳຈິດນ້ຳໃຈຄືກັນ ໃຫ້ບ່າວລາວກະສ່ວນໜຶ່ງ ອັນນີ້ກະນີ້ເນາະ ເຕີມນ້ຳເມືອກນ້ຳມັນຫັ້ນນະ ພີ່ນ້ອງເອີຍເນາະ. ຄົນທີ່ເປັນສະພານບຸນມັນກະຕ້ອງກິນຕ້ອງໃຊ້ຄືກັນນັ້ນແຫຼະເນາະ ກະຄືບ່າວລາວກະຄືກັນ ມັນກະຕ້ອງກິນຕ້ອງໃຊ້ ມັນກະມີພາລະກັນເບິດທຸກຄົນນັ້ນແຫຼະເນາະ. ບໍ່ຫຼາຍຢ່າຫ່າງເດີພີ່ນ້ອງເດີ ຢູ່ດີມີແຮງ ຮັກແພງແບ່ງປັນກັນຄືເກົ່າເດີເນາະ. ສຳບາຍດີ ສຳບາຍດີພີ່ນ້ອງ.